ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບຂອງເຮົາອີກແລ້ວພີ່ນ້ອງ. ຝົນຕົກເບິດມື້ພີ່ນ້ອງ ມັນແຕ່ເຊົ້າຮອດຄ່ຳກັບໝອກເນາະທຸກຄົນ. ບ້ານເຮົາຝົນຕົກນະ ວັນນີ້ນະພີ່ນ້ອງນະ. ບ້ານພີ່ນ້ອງຝັ່ງໄທຕົກບໍ່ພີ່ນ້ອງ? ຝັ່ງລາວຝົນຕົກເບິດມື້ເລີຍ ຕົກແຮງພຸ້ນເດ້ທຸກຄົນມື້ນີ້ຮະ. ໂອ້ ຜະລຶກແລ້ວບໍ່ທຳມະດາພີ່ນ້ອງເອີຍ ຝົນນະເນາະ. ບ້ານອັນນ້ອງທິດາລາວ ເຫັນນ້ອງເພິ່ນລົງໃນອັນຄລິບກະຕົກບໍ່ທຳມະດາເລີຍທຸກຄົນ. ບ້ານ ຄືວ່າແຫຼະ ແຖວເຊໂນ ແຖວອັນເມືອງອຸທຸມພອນ ກໍບ້ານດຽວກັນແຫຼະເຮົາກັບນ້ອງທິດາລາວ ກໍເລີຍວ່າ ບັດຝົນມັນກໍເລີຍຕົກ ບໍ່ໃຫ້ເວົ້າເລີຍທຸກຄົນ ສຸດຍອດ ສຸດຍອດສຸດໆເລີຍລະວັນນີ້ນະພີ່ນ້ອງນະ ຝົນນະ ເຮົາກໍເຊົາເລີຍທຸກຄົນເນາະ. ນີ້ບັນຍາກາດພີ່ນ້ອງ ກໍໄຄແດ່ແລ້ວ ຕອນນີ້ຝົນເຊົາຕົກແລ້ວ. ນີ້ທຸກຄົນ ບັນຍາກາດຍາມແລງໆ ບ້ານເຮົາຄືເກົ່າຄືເດີມນັ້ນເອງ. ນີ້ເນາະພີ່ນ້ອງເນາະ ດີເທວນີ້ ບ້ານເຮົານີ້ທຸກຄົນ ຝົນນັ້ນກໍເຊົາຕົກທຸກຄົນນະຈ້າ. ວັນນີ້ຝົນເລີ່ມຢຸດແລ້ວ ເຮົາຊິມາຣີແອັກຊັນເພງຂອງນ້ອງທິດາລາວໃຫ້ທຸກຄົນໄດ້ເບິ່ງນຳກັນອີກເພງໜຶ່ງທຸກຄົນ. ເພງນີ້ເປັນເພງທີ່ວ່າເຮົາກໍມັກອີກເພງໜຶ່ງເນາະທຸກຄົນນະ. ດຽວຊິພາທຸກຄົນໄປເບິ່ງກັນວ່າເປັນຜົນງານເພງຫຍັງທຸກຄົນ. ຣີແອັກຊັນແບບຣຽວໆ ສະໄຕຂອງລາວ ສະໄຕເຮົານີ້ແຫຼະພີ່ນ້ອງເນາະ ຈັກສະໄຕໃຜບໍ່ຮູ້ແບບໃດ ແບບເຮົາເອງ ແບບໃນວິຖີຂອງເຮົາທຸກຄົນ. ດຽວຊິໃຫ້ເບິ່ງນຳກັນນະ. ມື້ອື່ນນະທຸກຄົນ ເຮົາຊິເດີນທາງແລ້ວມື້ອື່ນໄດ໋. ມື້ນີ້ເປັນວັນສຸກແລ້ວພີ່ນ້ອງ. ມື້ອື່ນກໍເດີນທາງໄປບ້ານ ແລະ ທາງອັນຫຍັງເພິ່ນເອີ້ນ ເມືອງອາດສະພັງທອງ ດົງເຫັນ ຊິໄປອັນ ໄປດອງ ໄປງານແຕ່ງນະມື້ອື່ນທຸກຄົນ. ບາງທີຄັນມີໂອກາດ ອາດຊິເກັບພາບບັນຍາກາດຢູ່ແຖວນັ້ນໃຫ້ເບິ່ງນະທຸກຄົນນະ. ສະພາບເຂດຊົນນະບົດຝັ່ງລາວນະ ເປັນຈັ່ງໃດເນາະ ພີ່ນ້ອງເນາະ. ບາງທີພີ່ນ້ອງອາດຊິຢາກເຫັນບັນຍາກາດນະທຸກຄົນ. ບັນຍາກາດກໍດີເດ້ພີ່ນ້ອງ. ດຽວຊິເກັບພາບບັນຍາກາດເສັ້ນທາງໃນການເດີນທາງຂອງເຮົາໃນມື້ອື່ນນັ້ນ ໃຫ້ທຸກຄົນໄດ້ເບິ່ງນຳກັນເນາະ ວ່າເປັນຈັ່ງໃດຫັ້ນນະ. ນະພີ່ນ້ອງນະ. ນີ້ພີ່ນ້ອງ ເພງນີ້ຈະໃຫ້ຟັງກັນ ພີ່ນ້ອງວ່າມ່ວນບໍ່? ນີ້ເພງນ້ອງທິດາລາວນີ້ທຸກຄົນນະ. ເພງກ່ຽວກັບວັດທຸກຄົນ ເພງນີ້ເພງກ່ຽວກັບວັດ. ນີ້ທຸກຄົນ ເພງກ່ຽວກັບວັດນະ ເພງນະ. ຖ້າຟັງນຳກັນ ເປັນເພງແບບໃດ ສະໄຕໃດທຸກຄົນ. ນີ້ນະທຸກຄົນ ວັດທິວເລີ ທຸກຄົນ. ສຸດຍອດເລີຍເພງນີ້ພີ່ນ້ອງ. ສາມສາວຈາກທີມງານຂອງອາຈານພູ ສີວິໄລ ເພງນີ້ພີ່ນ້ອງ. ຈົບລົງໄປທຸກຄົນ ຜົນງານເພງນີ້ເປັນວັດຄິວເລີ ເພງກ່ຽວກັບວັດເນາະທຸກຄົນ ເຊິ່ງເປັນຜົນງານແຕ່ງເນາະ ຂອງອາຈານພູເນາະ ອາຈານພູ ສີວິໄລ ນັ້ນເອງທຸກຄົນ. ຜົນງານເພງເພງນີ້ຄືເກົ່າຄືເດີມ ມາພາພີ່ນ້ອງຟັງເພງນ້ອງທິດາລາວຄືເກົ່າ ມື້ນີ້ໃນຄລິບນີ້ຂອງເຮົາ ແລ້ວກໍຊົມບັນຍາກາດຢູ່ທີ່ຫໍພັກເຮົາເລັກໆນ້ອຍໆ ພີ່ນ້ອງ. ຝົນຕົກແລ້ວນີ້ນະ ໂອ້ໂຫ ຝົນຕົກວັນນີ້ພີ່ນ້ອງຈ້ານະ ຈັກມື້ໜຶ່ງພີ່ນ້ອງ ຝົນຕົກກໍໄດ້. ນີ້ບັນຍາກາດພີ່ນ້ອງ ຝົນຫາກະເຊົາ ຝົນຫາກະຢຸດຕົກວັນນີ້ ຝັ່ງລາວພີ່ນ້ອງ ບໍ່ທຳມະດາ. ບັນຍາກາດຂອງບ້ານເຮົາທຸກຄົນ. ອັນນີ້ຊິພາໄປເບິ່ງຕົ້ນມະມ່ວງນີ້ ເບິ່ງຕົ້ນມະມ່ວງທຸກຄົນ ມະມ່ວງໄຂ່ນີ້ ນີ້ ມະມ່ວງໄຂ່ອັນນີ້ພີ່ນ້ອງ ເຫັນບໍ່ທຸກຄົນ? ຫຼາຍພີ່ນ້ອງ ແຕ່ບໍ່ທັນສຸກດອກພີ່ນ້ອງນະ ສຸກແລ້ວຊິເກັບມາກິນ ແລ້ວມາໃຫ້ພີ່ນ້ອງເບິ່ງວ່າມັນສຸກ ມັນຊິໜ້າກິນຂະໜາດໃດນະ ທຸກຄົນນະ. ສຳລັບຄລິບນີ້ກະຊິສ່ຳນີ້ກ່ອນນະທຸກຄົນ. ຈັ່ງໃດກະບໍ່ມີຫຍັງຫຼາຍພີ່ນ້ອງ ຂອບຄຸນທຸກກຳລັງໃຈຂອງພີ່ນ້ອງຝັ່ງໄທຝັ່ງລາວທີ່ເຂົ້າມາຕິດຕາມຊົມຄລິບນີ້ພີ່ນ້ອງ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ເປັນຄລິບຂອງຢູທູບເບີຄົນໜຶ່ງທີ່ມັກຖ່າຍຄລິບເດີພີ່ນ້ອງນະ ມັກຖ່າຍຄລິບແລ້ວເຮົາຖ່າຍໄປເລື້ອຍບາງທີ. ຈັ່ງໃດກໍຂອບຄຸນທຸກກຳລັງໃຈນະ ຝັ່ງໄທຝັ່ງລາວ ກໍຄືເວົ້າແຫຼະເນາະ. ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ.